ຄົນລາວ ຝີມືຄົນລາວ. ຝີມືຄົນລາວ. ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ວງເລາະຊີ້ແຕກ. ມື້ນີ້ເຮົາຈະມາເລາະຊື້ຂອງກິນຕາມຮ້ານທົ່ວໄປ ມາຣີວິວ ມາກິນ ແລ້ວກະມາບັນລະຍາຍລົດຊາດໃຫ້ຟັງວ່າມັນລົດຊາດຈັ່ງໃດ ແຊບຫຼືບໍ່ແຊບ ມັນແຕກຕ່າງຈັ່ງໃດໃນເລດລາຄາເທົ່ານີ້ ແບບ 10 ພັນບໍ ມັນເທົ່າໃດເທົ່າໃດຈັ່ງຊີ້ນະ ເອີຍ ມັນລົດຊາດຈັ່ງໃດຈັ່ງໃດ. ດຽວ ເຮົາມາກັບໝູ່ອີກຄົນໜຶ່ງເນາະ ແນະນຳໂຕເລີຍ. ຂ້ອຍຕັກ ວັນໄຊ ມື້ນີ້ຊິມາຂໍຫາຂໍ້ປຽບທຽບລະຫວ່າງຂອງຮ້ານເອັມພອຍ ຂອງຄົນລາວ ແລ້ວກໍຂອງຫວຽດເຮັດ ຊິເປັນຈັ່ງໃດ ລົດຊາດຈະແຕກຕ່າງກັນເປັນຈັ່ງໃດ ເຮົາມາຕິດຕາມກັນ. ໂອ້ ອັນນີ້ແມ່ນຮ້ານເອັມພອຍເນາະ ໂອ້ໂຕ ຄືຈະແພງກວ່າໝູ່. ໂອ້ຍ 6000 ອັນນີ້ກໍ 2000 ອັນນີ້ 2000 ຄືກັນ 2000 ຂອງລາວຂອງຫວຽດຄືກັນ. ໂອເຄ ແຕ່ຊົງຮູບຮ່າງກະບໍ່ໃຫ້ເວົ້າ ກໍຈະແຕກຕ່າງກັນໄປ. ອັນນີ້ກໍຈະເກັບລາຍລະອຽດເລັກນ້ອຍ ຕົວດຽວ ເກັບລາຍລະອຽດເລັກນ້ອຍ. ອໍ ອັນນີ້ແມ່ນຢູ່ເອັມພອຍເນາະ. ມື້ນີ້ເຮົາຈະມາຊິມຂອງຕົວໃດກ່ອນ? ຂອງຄົນຫວຽດ ຂອງຄົນຫວຽດ ຂອງຄົນຫວຽດ. ຕົວໃດ? ໄລ່ໄປເລີຍ ເຮົາຈະໄລ່ໄປເລີຍ ແຕ່ລະອັນ ເລີ່ມຈາກຂອງຄົນຫວຽດເນາະ. ເຈ້ຍນີ້ກິນໄດ້ເດີ. ກິນໄດ້ປະ? ໄດ້. ລອງເບິ່ງດູ. ອັນນີ້ຂອງຫວຽດ ຂອງຄົນຫວຽດ. ໂອເຄ ໂອເຄ ລອງເບິ່ງ. ຊິໄດ້. ໂອ້ ດຽວ ດຽວ ລົດຊາດເປັນໄງ? ດຽວ ອັນນີ້ລົດຊາດກ່ອນ. ມີຄວາມເຄັມ ມີຄວາມເຄັມ ພິກໄທຫຼາຍ ພິກໄທຫຼາຍ ແຂນໄຂ່ ແຂນໄຂ່. ໂອ້ ໂອເຄ ຄົນລາວ ມາຂອງຄົນລາວເບິ່ງເນາະ ເຮົາບໍ່ຟ້າວກິນເນາະ ຈະໃຫ້ກິນທີຫຼັງ. ມົນໆໜ້ອຍໜຶ່ງ ຈະມົນໆໜ້ອຍໜຶ່ງເດີ. ຕາມລາຄາເກຣດ ອັນນີ້ແມ່ນກ້ອນ 2000 2000. ຄົນລາວ ຝີມືຄົນລາວ ຝີມືຄົນລາວ. ໜ້າຕາກະຕຸກະຕິນີ້ ລົດຊາດຈັ່ງໃດນີ້? ໃກ້ຄຽງກັນ ໃກ້ຄຽງ. ເພີນເລີຍ ເພີນເລີຍ ເພີນເລີຍ. ເອົາ ຢອກໆ ຈະແຕກຕ່າງ ຈະມີຄວາມແບບຈືດໆໜ້ອຍໜຶ່ງ ມີຈືດໆ ລົດຊາດຈະບໍ່ເຂັ້ມຂຸ້ນ. ບໍ່ສູ້ອັນນີ້ ມັນອອກພິກໄທກັບຄວາມເຄັມຂອງລົດດີ. ໂອ້ ເບິ່ງນີ້ ເຂົາເຈົ້າໃສ່ນັງຫ້ອງມານຳຕົວນີ້. ຫຶ? ເຂົາເຈົ້າໃສ່ນັງຫ້ອງມານຳຕົວນີ້. ແມ່ນຫຍັງຄືວ່າໃສ່ນັງຫ້ອງມານຳ? ເອົ້າ ເຈ້ຍປາຊີຟິກ ເຈ້ຍປາຊີຟິກ ເຈ້ຍປາຊີຟິກ. ກິນຕໍ່ເນາະ. ມີຄວາມຕ່າງ ມີຄວາມຕ່າງເນາະ. ຕໍ່ໄປ ໂອເຄ ຕໍ່ໄປເນາະ ຕົວນີ້ແມ່ນໂຕແພງທີ່ສຸດເລີຍເນາະ ຢູ່ຮ້ານເອັມພອຍ ລາຄາກະ ເທົ່າໃດ? ຄືຮູ້ຫັ້ນແຫຼະ ມັນກໍຈະແພງໜ້ອຍໜຶ່ງ ແຕ່ແບບໜ້າຕາມັນກໍດູດີໜ້ອຍໜຶ່ງເນາະ. ໃຫ້ມັນຣີວິວກ່ອນ ແລ້ວເຮົາມາຣີວິວທີຫຼັງ. ໂອເຄ ເອົາ ມື ເອົາເລີຍ ເອົາເລີຍ ເອົາເລີຍ. ຈະໄດ້ເດັກ ງານກະເກັບລະອຽດໜ້ອຍໜຶ່ງ. ໂອ້ ຄ້າຍໆເລີຍຕົວນີ້. ຂອງເຮົາມົນກວ່າ. ບໍ່ ຂອງຫວຽດມັນມີຈຸກຢູ່. ຄ້າຍໆເລີຍຕົວນີ້ ຊາລາເປົານີ້ ມັນຄືມີຈຸກທາງໃນ. ເຮີ້ຍ ບໍ່ໄດ້ຄິດ ມັນໆໆໆ. ໂອ້ ບໍ່ໄດ້ຄິດ ມັນໆໆໆ. ເບິ່ງໆ ຕົວນີ້ ອື້ຫື ຕົວນີ້ ວະ ຕາມລາຄາເນາະ ໜ້າຕາກໍດູດີ. ເປັນຈັ່ງໃດ? ສົມລາຄາ ສົມລາຄາ. ຕົວນີ້ແມ່ນໄສ້ຄືກັນເບິດເລີຍບໍ່? ໜ້າຈະແມ່ນພະໂລ້ ພະໂລ້. ໂອ້ ຕົວນີ້ພະໂລ້ ແຕ່ໂຕສອງອັນແມ່ນ ໝູສັບກັບໄຂ່ ກັບໄຂ່. ໂອເຄ ຊີ້ນໄສ້ໝູແຫຼະ ເວົ້າງ່າຍໆເນາະ. ລົດຊາດເປັນໄງ ລົດຊາດ? ກໍຢາກແປກໆ ແປກສຳລັບກູແຫຼະ. ບໍ່ເຄີຍກິນເດີ ກໍຢາກແປກໜ້ອຍໜຶ່ງ. ສະຫຼຸບວ່າ ທີ່ເຮົາຣີວິວແລ້ວບັດນີ້ ຈະເລີ່ມຈາກຂວາໄປຊ້າຍເນາະ. ຈະມາຊີມເບິ່ງຕົວນີ້ເບິ່ງກ່ອນ. ຕົວນີ້ແມ່ນຢູ່ຮ້ານເອັມພອຍທຳມະດາ. ເບິ່ງດູລົດຊາດຊິເປັນໃດ. ອັນນີ້ແມ່ນຈັກໄສ້ຫຍັງວະ? ໂອ້ ແພັກເກັດມັນກະຕາມມາດຕະຖານເນາະ. ໂອ້ໂຕ ມາແຕ່ໄທມັນຕົວນີ້ CP ມັນຕົວນີ້. ວິທີການກິນທີ່ຖືກຕ້ອງ ເຮົາກໍຕ້ອງລອກເຈ້ຍມັນອອກກ່ອນເນາະ. ເຮົາກໍຊາລາເປົາຖິ້ມ ເຮົາກໍກິນເຈ້ຍ. ເຮີ້ຍ ເອົ້າ ຊາລາເປົາ ເອົາ ບໍ່ແມ່ນນະ. ໂອເຄ ມັນຄືໄດ້ກິນຕົວດີວະ ມີຈຸກ. ອັນນີ້ຄືຂອງ ມີຈຸກນີ້ມັນດີກັນ ຟີລມັນຄືຂອງເຈົ້າຂອງຮ້ານ ເຈົ້າຂອງພະນັກງານຂາຍ ເຈົ້າຂອງຮ້ານ ເຈົ້າຂອງພະນັກງານຂາຍ. ບໍ່ໄດ້ຄິດ ມັນໆໆໆ ບໍ່ໄດ້ຄິດ ມັນໆໆໆ. ດຽວເຮົາຈະບິເຄິ່ງກ່ອນເນາະ. ໂອ້ ໄສ້ໂຄດແໜ້ນ. ກໍຈະມີໄຂ່ງອກໆແງກໆນຳເນາະ. ໂອ້ຍ ລອງເບິ່ງກ່ອນ. ກິ່ນຖືວ່າໃຊ້ໄດ້ ກິ່ນ. ແປ້ງມັນຈະນຸ້ມ ມັນຈະຟູ ແລ້ວກະຊີ້ນໝູມັນຈະນຸ້ມໆ ແໜ້ນໆ ແລ້ວກະໄດ້ລົດຊາດໄຂ່ອ່ອນໆ ຖືວ່າໄດ້ເລື່ອງຢູ່. ຄັນຫຍ້ຳຖືກແປ້ງຫຼາຍ ມັນຈະຢາກໜຽວແປ້ງໜ້ອຍໜຶ່ງ ຕາມພາສາມັນນະ. ໂອເຄ ໄປຕໍ່ໄປ ຂອງຄົນ ຂອງປະເທດລາວເຮົາ. ອັນນີ້ແມ່ນຊາລາເປົາຂອງປະເທດລາວ. ຈະບໍ່ເນັ້ນລາຍລະອຽດ ຈະເນັ້ນຄວາມແຊບຫຼາຍກວ່າ. ເຈ້ຍມັນກໍ ອາດຈະໝຸ່ນ ເຈ້ຍກໍຄືແບບເຈ້ຍ A4 ທຳມະດາທີ່ເຮົາໄປອັດເອກະສານຢ່າງນີ້ແຫຼະໄປ. ຄິດວ່ານີ້ ກັນກະແທກສອງຊັ້ນ ສຸດຍອດເລີຍ ຄວາມໜາ. ເລະດີຂະໜາດເລີຍຫັ້ນນະ. ເຮີ້ຍ ຢ່າເຮັດມັນ ຢ່າຖິ້ມ ຂອງກິນໄປຖິ້ມ. ຈັດ ໂອເຄ ເບິ່ງ. ຖືວ່າໄດ້ໃສ່ຫຼາຍຢູ່ ລອກມາເຫັນໄສ້ເລີຍເນາະ. ຕ່າງຈາກເອັມຮ້ອຍ ລອກມາຍັງເຫັນແປ້ງຢູ່ ນີ້ລອກມາເຫັນໄສ້ເລີຍ ຖືວ່າບໍ່ທຳມະດາເລີຍ. ລອງກິນເບິ່ງກ່ອນ. ຕົກ. ແປ້ງໂຄດໜຽວ ແລ້ວກໍໄສ້ກໍໜຽວ ຄືແປ້ງເລີຍ. ອັນນີ້ຖືວ່າແປ້ງໜຽວຫຼາຍຂອງລາວເຮົາ. ລົດຊາດເປັນຈັ່ງໃດລະບາດ ແຕກຕ່າງກັບຂອງເອັມຮ້ອຍ? ຕາມລາຄາແລ້ວ ກໍຄືຈະຮູ້ກັນຢູ່ນະ. ໂອເຄ ລອງເບິ່ງຂອງຕົວຫວຽດ ຂອງຄົນຫວຽດ. ຊາລາເປົາພາສາຫວຽດນີ້ເວົ້າຈັ່ງໃດ? ຊ່າງມັນເຖາະ ຊ່າງມັນເຖາະ ຊ່າງມັນ. ກາຊາລາເປົາ. ໂອເຄນະ. ໂອ້ ຂອງຫວຽດຖືວ່າ ງານດີ ງານດີ ງານດີກວ່າຂອງລາວຂຶ້ນມາໜ້ອຍໜຶ່ງ. ແຕ່ວ່າເບິ່ງຂອງລາວແລ້ວ ເບິ່ງກັນລອກກ່ຽນບໍ່? ງ່າຍ ສະເຕັບເດີມ ສະເຕັບເດີມ. ປະໄວ້ກ່ອນ ເອົາ ປິດກ້ອງຄ່ອຍວ່າກັນ. ໂອເຄ ໂອ້ ຫຼິ້ນສູດນີ້ເນາະ. ໂອເຄ ໄປ ເບິ່ງໄສ້ທາງໃນກ່ອນ ຂອງຫວຽດ. ໂອ້ ຢາກໜຽວກ່ອນຂອງລາວໜ້ອຍໜຶ່ງ ຢາກໄດ້ໜ້ອຍວ່າຊິຊະ. ລອງກິນເບິ່ງ. ໄດ້ ໃຫ້ມາເທົ່ານີ້. ແປ້ງນີ້ບໍ່ຕ່າງກັບຂອງລາວປານໃດ ສະໄຕດຽວກັນເປະ ແຕ່ວ່າໄສ້ມັນຈະບໍ່ໜຽວຫຼາຍຕົວນີ້ ແຕ່ວ່າແປ້ງມັນຄືກັນເດ້ ໄສ້ມັນຈະບໍ່ໜຽວຄືຂອງລາວ. ເອົ້າ ກູເວົ້າຊ້ຳຫຍັງວະ ມັນກໍສະໄຕດຽວກັນຫັ້ນແຫຼະ. ມັນຫຍັງວະ? ໂອເຄ ເອົາ ບັດນີ້ເຮົາຈະມາເຮັດຫຍັງເກາະ? ຫຼິ້ນເກມບໍ່? ຫຼິ້ນເກມກັນ. ຫຼິ້ນເກມເຮັດຈັ່ງໃດ? ວ່າໃຜຈະໄດ້ກິນຊາລາເປົາແບບທຸກຄົນບໍ່ເຄີຍກິນ. ຈະມາຫຼິ້ນເກມຫຍັງມື້ນີ້? ເຮົາຈະມາຫຼິ້ນເກມອັນ ໂອເຄ ເຮົາຈະມາຫຼິ້ນເກມຕົວນີ້ເນາະ ແຄ່ນີ້ເນາະ. ລອງເບິ່ງວ່າຜູ້ໃດຖືກງັບ ຜູ້ນັ້ນຕ້ອງໄດ້ກິນ ຊາລາເປົາ ບວກ ບັກເຜັດ ຊິວຊາດ. ມັນຈະຍັດແທ້ໆ ອັນນີ້ແມ່ນຂອງຄົນຫວຽດ ບໍ່ຕີວ່າຂອງຜູ້ໃດກໍຢ່າ ເຮົາຈະເອົາຂອງຄົນຫວຽດເດີ ສຽບເຂົ້າໄປຕອງກາງ ປຶງ ເດັດ. ໃຜຊິເປັນຄົນກົດກ່ອນ? ຕີຊຸມ ຕີຊຸມ ຕີຊຸມ. ໂອເຄ ມຶງໄປ. ແຂ້ວມີ 10 ເຫຼັ້ມເນາະ ໂອກາດຖືກປະມານສາມເຫຼັ້ມ. ໂອ້ຍ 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 ເຮີ້ຍ ມັນຕື່ນເຕັ້ນຫຍັງ ເຜັດໝາກດຽວຊື່. ໜຶ່ງໃນສາມ ເອີຍ 10 ໃນສາມເນາະ. ລອງເບິ່ງ ລອງເບິ່ງ. ໂອເຄ ໂອ້ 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 ເອີຍ ເຊີນທ່ານ ເຊີນທ່ານ ຕັກຕອກແຕກ. ໂອ້ ໂອ້ຍ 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 ຈັດ ເຫຼັ້ມທີສອງ ຕື່ນມຶງ. ຕາມປະສົບການທີ່ໄດ້ຮຽນມາຫຼາຍປີກ່ຽວກັບເກມນີ້ນີ້ ເຫຼັ້ມທີສາມນີ້ມັກຈະບໍ່ຖືກແນ່ນອນ. ເພາະວ່າ ຮຽນມາ ຮຽນມາ. ໂອເຄ ໂອເຄ ຮຽນມາ. ໂອ້ຍ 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 ໂອ້ ໂອ້ຍ ລອງເບິ່ງ ລອງເບິ່ງ. ບໍ່ຢາກນອນ. ເຮີ້ຍ ໃຈເຢັນໆ ໃຈເຢັນໆ. ເປັນຫຍັງເຮົາຕ້ອງຢາກກິນຊາລາເປົາໃສ່ບັກເຜັດວະ? ໂອ້ ຊິໄປຮູ້ເນາະ ໃຈເຢັນໆ. ໂອ້ ໂອ້ ຕາມທີ່ຮູ້ເນາະ ຕາມກະຕິກາຂອງເຮົາໄດ້ວາງອອກນັ້ນກໍຄື ຜູ້ທີ່ຖືກງັບແຂ້ວ ແຂ້ວງັບນັ້ນຈະໄດ້ກິນຊາລາເປົາໃສ່ເຜັດ. ໂອເຄ ເຊີນທ່ານຕັກ ວັນໄຊ ສີວິໄລ ຮຸ່ງເຮືອງເນາະ. ຫຶ? ນາມສະກຸນໃຜ? ຂອງມຶງຫັ້ນແຫຼະ. ໂອເຄ ເອົາ ກິນ ກິນ ສ່ວນເຮົາເນາະ ກໍຈະໄດ້ກິນໄສ້ໝູ. ໂອ້ ກິ່ນມາແລ້ວ. ບໍ່ແມ່ນກິ່ນຊາລາເປົາ ກິ່ນໝາກເຜັດ. ມື້ນີ້ກະຊິສຸດຄລິບພຽງເທົ່ານີ້ນະ. ຜູ້ແພ້ກະໄດ້ກິນຊາລາເປົາໄສ້ເຜັດໄປ. ຈັ່ງໃດກະຢ່າ ພົບກັນໃນອາທິດໜ້າ. ໂຢ ບາຍບາຍ.